ຝົນຊິບໍ່ໄດ້ພາໃຫ້ໄດ້ບາດນີ້ເນາະ. ແມ່ນ. ຝົນຊິບໍ່ໄດ້ພາໄດ້ສາດໃສ່ແລ້ວບາດນີ້. ຢາກໃຫ້ມັນຕົກບາດ. ເອີ ຄັກແລ້ວ ຄັກແລ້ວຊະ. ເພິ່ນຢູ່ຢາກໃຫ້ມັນຕົກບາດ. ແຮງ. ເອີ ຕົກມາແນ່ນາກໍບໍ່ໄດ້ດຳເນາະ. ໂດຍ ຕົກໃຫ້ໄດ້ດຳນາບາດ. ຕົກໃຫ້ໄດ້ດຳນານີ້ພຸ້ນເນາະ. ແມ່ນ ຄືຊິມ່ວນບາດ. ບາດນີ້ບ່ອນຢູ່ກໍໄດ້. ດຳໄດ້ຈັກໄຮ່ແລ້ວນານະ? ຮອດ 20 ກໍເດີ ບໍ່ມີ. 20 ໄຮ່ບໍ່? ແມ່ນ 20 ໄຮ່ ໄຮ່ນີ້ນະ ໄຮ່ນີ້. ເຈົ້າ. ເມື່ອຄືນນີ້ຝົນບໍ່ໄດ້ຕົກຮອດພີ້ບໍ່? ຮອດ ແຕ່ບໍ່ແຮງ ບໍ່ເຫິງ. ອໍ ແກ້ວ ພີ່ນ້ອງເອີຍ ມາລຸຍວຽກຢູ່ພີ້ມື້ນີ້ເນາະ. ບໍ່ຄໍບໍ່ນີ້? ໂອ້ ວານນີ້ເບິດໄປຫຼາຍເຕີບວານນີ້. ເອົາ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາມື້ນີ້ກະເຮືອນຂອງທາງແມ່ເພິ່ນໄດ້ຕັ້ງວົງກົບແລ້ວ ພີ່ນ້ອງເອີຍເນາະ. ປາໂທ້ ດີໃຈນຳເພິ່ນຫຼາຍໆ ພີ່ນ້ອງເອີຍ ມື້ນີ້ເນາະ. ກັບທັກທາຍສະບາຍດີເດີເນາະ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພໍ້ກັບຊ່ອງບ່າວແສນຄືເກົ່າເນາະ. ຕອນບ່າຍໆ ພີ່ນ້ອງເອີຍ ມື້ນີ້ກໍເດີນທາງເຂົ້າມາທາງບ້ານນ້ອງຄຳຫຼ້າຄືເກົ່າ ພີ່ນ້ອງເອີຍເນາະ. ມາອັບເດດຊີວິດຂອງເພິ່ນໃຫ້ພີ່ນ້ອງເບິ່ງ ຕິດຕາມເບິ່ງຊົມນຳກັນເນາະ. ດຽວເບິ່ງກ່ອນ ຂໍຍ້າຍຂຶ້ນໄປເຮືອນເພິ່ນກ່ອນ ພີ່ນ້ອງເອີຍ. ອໍ ມາມື້ນີ້ຊ່າງມາລຸຍຕຶມຕຳຕຶມຕຳຢູ່ເນາະ. ສະບາຍດີແມ່ ສະບາຍດີເດີ ສະບາຍດີ. ອໍ ໂຕ ມື້ນີ້ຊ່າງມາເຮັດນີ້ເນາະ ເຕີມຢູ່ນີ້. ໂອ້ຍ ຊ່າງແກ້ວເພິ່ນມາມື້ນີ້ ພີ່ນ້ອງເອີຍ. ເພິ່ນມາແຕ່ເຊົ້າເພິ່ນບໍ່ນີ້ແມ່? ໂດຍ. ເພິ່ນຊິບໍ່ໄດ້ພາໃຫ້ໄດ້ບາດນີ້ເນາະ. ແມ່ນ. ເພິ່ນຊິບໍ່ໄດ້ພາໄດ້ສາດໃສ່ແລ້ວບາດນີ້. ຢາກໃຫ້ມັນຕົກບາດ. ເອີ ຄັກແລ້ວ ຄັກແລ້ວຊະ. ເພິ່ນຢູ່ຢາກໃຫ້ມັນຕົກບາດ. ແຮງ. ເອີ ຕົກມາແນ່ນາກໍບໍ່ໄດ້ດຳເນາະ. ໂດຍ ຕົກໃຫ້ໄດ້ດຳນາບາດ. ຕົກໃຫ້ໄດ້ດຳນານີ້ພຸ້ນເນາະ. ແມ່ນ ຄືຊິມ່ວນບາດ. ບາດນີ້ບ່ອນຢູ່ກໍໄດ້. ດຳໄດ້ຈັກໄຮ່ແລ້ວນານະ? ຮອດ 20 ກໍເດີ ບໍ່ມີ. 20 ໄຮ່ບໍ່? ແມ່ນ 20 ໄຮ່ ໄຮ່ນີ້ນະ ໄຮ່ນີ້. ເຈົ້າ. ເມື່ອຄືນນີ້ຝົນບໍ່ໄດ້ຕົກຮອດພີ້ບໍ່? ຮອດ ແຕ່ບໍ່ແຮງ ບໍ່ເຫິງ. ອໍ ບໍ່ແຮງບໍ່ດົນປານໃດເນາະ. ເຂົາໃຫ້ເຫິງກໍ ທີ່ພໍ່ໃຫຍ່ຂ້າງຫຼືທາງລຸ່ມນະ. ທາງນີ້ຈະບໍ່ຄອງເດ້ ທາງ ທາງເພິ່ນຢູ່ນີ້. ເອີ ທາງນີ້ຊະ ຊະ ນີ້ຈະດຳ. ອໍ ແບບນີ້ງາມ ງາມ ແລ້ວພໍ່ໃຫຍ່ສູງໃສ່ງາມ. ພໍ່ໃຫຍ່ເປັນ ໃຊ້ຄົນນ້ອຍໄປທາງໃດແຫຼະ? ໃຜ? ຄົນນ້ອຍຫຼານໄປທາງໃດແຫຼະ? ເອີ ໄປພຸ້ນ ມັນໄຫ້ ມັນຕີນີ້ ມັນກໍບໍ່ກະທຶ ມັນນັ້ນເນາະ. ຕ່ຳໆ ມັນເດັກນ້ອຍສະດຸ້ງຕື່ນໄດ້ເນາະ. ໂດຍ ສະບາຍດີເນາະ ທາງຊ່າງແກ້ວ ພີ່ນ້ອງເອີຍ ມາລຸຍວຽກຢູ່ພີ້ມື້ນີ້ເນາະ. ບໍ່ຄໍບໍ່ນີ້? ໂອ້ ວານນີ້ເບິດໄປຫຼາຍເຕີບວານນີ້. ມ່ວງກໍມີ ມ່ວງກໍກິນມາ. ບໍ່ໄດ້ເຂັນບໍ່ ເຂັນສົ່ງ ນະ ສົ່ງສີນ້ຳລາຍແຕກເນາະ. ກ່ຽວເຂົ້າແລ້ວ. ໂອ້ຍ ເຂົ້າຕົວນີ້ກ່ອນບໍ່? ດຽວເຂົ້າໃສ່ເສັ້ນຕົວນີ້ເນາະ. ຕາຫວານເດ້ເນາະ. ສຸດຍອດເລີຍ. ກິນສົມ ແຕ່ວ່າຕາຫວານ. ຫວານອີກຄັບ ບໍ່ກິນ. ສະໄປ ສະໄປ. ເອີ ຂອງເຈົ້າເດ້. ສະໄປ. ງານເຂົ້າແລ້ວຈັກເນາະ. ເບິ່ງເຂົາເຈົ້າເຂົາ. ໃຜໂທມາບາດນີ້ເນາະ? ໂຕ ເອີ ເບິດແລ້ວລະບໍ່? ຈັກວົງ ວົງກົບ ສີ່ວົງບໍ່? ຄົບແລ້ວບາດນີ້ ໃຊ້ຄົບແລ້ວ. ໃສ່ ໃສ່ອັນກາງກ່ອນ. ອໍ ບາດນີ້ຜ້າເຮົາເດ້ ໃສ່ເລີຍ ໃສ່ເລີຍ ໃສ່ເລີຍບໍ່ບາດນີ້? ແມ່ນ ໃສ່ອັນກາງເລີຍ. ບໍ່ໄດ້ໃສ່ເສັ້ນອີກບໍ່? ໃສ່ເສັ້ນອີກກ່ອນ ມັນບໍ່ໄດ້ ເຮົາບໍ່ໄດ້ໃສ່ ບໍ່ໄດ້ໃສ່ເສັ້ນເພີ່ມອີກບໍ່ອັນນີ້ ຫຼືວ່າພໍສ່ຳນີ້ເລີຍ? ຮະ? ບໍ່ ຍັງຈະໃສ່ເພີ່ມກໍບໍ່ພໍ. ໃສ່ຕົວນີ້ ເບິດແລ້ວບໍ່ພໍຈັກ ຍັງສາມ ຍັງສາມ. ມີເຫຼືອສາມໂຕ. ເອີ ກໍໃສ່ໝົດສາມໂຕແລ້ວກໍແລ້ວ. ເອີ ເຮົາກໍໃສ່ຕັ້ງເອົາ ເຮົາບໍ່ຂວາງເນາະ ໃສ່ຕັ້ງ ເອີ ຕັ້ງ ມັນຢາກຫ່າງ ມັນຈະວ່າມັນຫັກເດ້ ເບື່ອໄປອີກບໍ່ຫຍັງເນາະ ມັນເປັນຜາເດ້. ຜ້າໃຊ້ໄດ້ຕ້ອງໃຊ້ທີ່ປະມານນີ້ ຫຼືວ່າແນວໃດ? ເບິ່ງກ້ອງຈະໄດ້ຫ່າງ ສັບໃສ່ຕົວນັ້ນ ພຸ້ນ ຕົວພຸ້ນ ຕົວນັ້ນຫ່າງກວ່າໝູ່ ຕົວນີ້ຍັງໄດ້ຢູ່ ຕົວນີ້ໄດ້ຢູ່ ຕົວນີ້ ຍັງເຫຼືອຈັກເຊັນຈ້ະ ຄືຍັງວ່າຫຼາຍຢູ່ ເຮົາຈະເອົາມາຂັ້ນຫ້ອງອີກບໍ່? ເຮົາຊິມາໃສ່ຕົວນີ້ ຄັນຄືວ່າຊ່ຳນີ້ຍັງພໍໄດ້ຊ່ຳນີ້ເນາະ ຈັກເຊັນນະ ເພິ່ນອາດຊິມາ ສີ່ໂຕ ສີ່ເຊັນບໍ່? ສີ່ໂຕກະເຂົາຫຼໍ່ແລ້ວຕົວໜຶ່ງ ເຂົາຫຼໍ່ ເຂົາຫຼໍ່ແລ້ວ ຕົວນີ້ເຖິງແລ້ວຫວາ? ມັນຫັກບໍ່? ມັນເປັນຕາເນາະ ແມ່ນ ໃຊ້ໄດ້ບໍ່ໄດ້ ເຮັດເຮົາກໍຕໍ່ ເຮົາຕໍ່ເອົາ ເຮົາຕໍ່ກາມກັນເອົາໄດ໋ ເນາະ ເຮັດໃຫ້ມັນຄົບກັນນະ ຕໍ່ຄົບ ຕໍ່ໄປຊິ ເຮົາບາກໃສ່ກັນຊີ້ນະ ໃຫ້ມັນມີ ໃຫ້ມັນມີປາກເບີສອງເດ້ ໃຫ້ມັນມີບ່າເບີສອງນະ ເຮົາຕໍ່ເຂົ້າກັນ ຕໍ່ໄດ້ຢູ່ ບາກເອົາແຫຼະ ຖອດເອົາເຖິງໝົດ ເກືອບໄດ້ບໍ່ຕົວນີ້? ໄດ້ ໄດ້ແຫຼະ ໄດ້ບໍ່ຊ່ຳນີ້? ໄດ້ຢູ່ເນາະ ເພາະເຮົານີ້ເຮົາກໍຈິກເອົາເນາະ ໄດ້ຢູ່ຊ່ຳນັ້ນກະ ມັນບໍ່ຮອດ ໃສ່ຄືນີ້ກໍໄດ້ນີ້ ເຖິງຢູ່ ພໍດີບາກໃຫ້ກໍຕໍ່ລົງໄປຫັ້ນເລີຍເນາະ ແຕ່ເຮົາຕໍ່ໃຫ້ຕົວນີ້ນີ້ ຕໍ່ຕົວນີ້ໜ້ອຍໜຶ່ງ ຕໍ່ບາກເຂົ້າກັນນີ້ ຕໍ່ຄາບໆກັນໃຫ້ມັນຕັ້ງໄດ້ ມັນຄືມີມິນນີ້ນະ ຊິເຖິງແລ້ວຕົວນີ້ ຕໍ່ເລີຍຕົວ ຕົວນີ້ມັນຊິເຖິງແລ້ວ ມັນຊິເຖິງຢູ່ ບໍ່ຍາກປານໃດ ອັນນີ້ມັນສູງ ອັນນີ້ເຖິງມັນນອນ ນີ້ ຕໍ່ໜ້ອຍໜຶ່ງເນາະ ຕໍ່ໃສ່ປະມານ 2 ຄືບນະ ເຜື່ອໄວ້ ຕີເປະໃສ່ຕໍ່ເລີຍ ພໍດີ 20 ເຊັນ ມັນຢູ່ເທິງ ຕໍ່ໃສ່ 20 ເຊັນ ຕໍ່ຕີຕັດຕີເປະ ຕີເປະໃສ່ເລີຍ ດຽວສັບໃສ່ 20 ເຊັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ມາເຊັນເຮົາອີກຕົວ ວົງກົບກໍງາມຄັກແທ້ເນາະ ເກົ່າແລ້ວ ເກົ່າຍ່ອງແລ້ວ ເກົ່າບໍ່ຕົວ ເອົາດີພີ່ນ້ອງເອີຍ ໃສ່ຂຶ້ນໄປຮອດພຸ້ນໄດ້ບໍ່? ຜ້າໄມ້ນະ ໃສ່ຮອດພຸ້ນທວນໄດ້ບໍ່? ແນ່ ນີ້ໆ ເຖິງແລ້ວນີ້ ເອົາໝູ່ນັ້ນເລີຍ ເອົາຜູ້ນີ້ເລີຍ ຜູ້ດີ ຜູ້ດີເປັນເຄີບຈັ່ງຊີ້ ຜູ້ດີ ຜູ້ດີມັນ ຕໍ່ນະ ເອົາໄປຫຍັງ ນີ້ ສົ້ນນີ້ນະ ນີ້ ສົ້ນນີ້ຕໍ່ ມັນຈັ່ງງາມ ສັ້ນ ເອົາໄມ້ສັ້ນນອນລົງຊະກ່ອນ ມັນບໍ່ຖືກ ບໍ່ ຄັນນອນສຸດກໍໄມ້ບໍ່ພໍຄືເກົ່າ ມັນກໍຕ້ອງໄດ້ສະຫຼະແຕ່ລະເລື່ອງອີກຄືເກົ່າເນາະ ໂອ້ຍ ຈະຕໍ່ກໍໄດ້ ຕໍ່ໃຄຢູ່ ຕໍ່ສົ້ນເສດ ສົ້ນນີ້ພໍນີ້ ມັນຈົນເດືອອີກ ຕໍ່ ໃສ່ນັ້ນ ຕົວນີ້ມັນສົ້ນນີ້ມັນຕໍ່ໄດ້ຢູ່ ເຮົາກໍຕໍ່ໃຫ້ມັນແບບວ່າ ໃຫ້ມັນຄາບກັນຫັ້ນນະ ມັນກໍງາມເດ້ ໜ້າດູດີເດ້ຈັງ ວ່າ ໂອ້ ຊິກະໂດດແນ່ເນາະ ແລ້ວມັນບໍ່ເຫັນແລ້ວ ຢູ່ເທິງ ວ່າລອງຕີນມັນຊະກ່ອນ ຮະ ລອງຕີນ ລອງຕີນ ລອງຕີນແຮງບໍ່ ລອງມັນກໍຕ້ອງໄດ້ ຕ້ອງເອົາໄມ້ມາໃສ່ອີກເນາະ ເສັ້ນໜຶ່ງພຸ້ນ ໄມ້ບໍ່ພໍ ຄັນລອງຕີນ ເຮົາເອົາສົ້ນຕົວນີ້ມາຕໍ່ມັນກໍພໍ ເອົາຕົວສັ້ນນະ ບໍ່ ໄປບໍ່ເຖິງ ບໍ່ເຖິງ ເອົາຕໍ່ໄປ ລອງເບິ່ງເນາະ ຕໍ່ໄປໄດ້ ເທີໄດ້ແລ້ວ ຕໍ່ ແມ່ ຕໍ່ໄປຊິບໍ່ ຫາຫ້ອງກໍໄດ້ນະ ຕໍ່ຕົວນີ້ເລີຍ ຕໍ່ໃຫ້ມັນຄາບຊິບໍ່ ແລ້ວກໍຕໍ່ຕົວນີ້ອີກ ມັນກໍໄດ້ຕໍ່ແຕ່ອັນດຽວບັດນີ້ເນາະ ຕົວນັ້ນບໍ່ໄດ້ຕໍ່ ຕົວນີ້ກໍຕໍ່ມານີ້ ເຮົາຊິເອົາຕົວໃດຕໍ່ ຫຼືວ່າຕົວນັ້ນບໍ່ນີ້ ຕົວນີ້ ເຖິງບໍ່ລະ ນີ້ກໍໄດ້ນີ້ ເຖິງບໍ່ ເຖິງກໍເອົາຕົວນີ້ ຂ້ອຍວ່າເຖິງ ເຖິງບໍ່ ບໍ່ເຖິງຄືເກົ່ານະ ຄືເກົ່ານັ້ນໄດ້ຕໍ່ຄືເກົ່າບໍ່ ຄືເກົ່າແລ້ວແບບນະ ມີແຕ່ເຮົາຕໍ່ໄປຊິເອົາ ຕໍ່ເປັນເສັ້ນເອົາ ຕໍ່ເປັນໂຕເອົາເນາະ ແມ່ນໆ ໆ ຕໍ່ເປັນໂຕເອົາຈະໄດ້ ເອົາຕີເປະໃສ່ໂລດ ຕີເປະໃສ່ມັນກໍບໍ່ເຫັນແລ້ວເດ້ ຕີເປະແບບນີ້ລະບໍ່ ຕີເປະ ມັນບໍ່ເຫັນແລ້ວ ຢູ່ເທິງລະ ຕີຊິຍາວນີ້ມັນແຂງແຮງເລີຍ ແຕ່ວ່າ ເຫັນແລ້ວມັນຢູ່ເທິງ ໂອ້ ໄດ້ແຕ່ປ້າໃໝ່ບໍ່ນີ້? ດຽວໄດ້ແຕ່ປ້າໃໝ່ເນາະ. ໂອ້ ໄດ້ຜ້າຄັກແລ້ວບາດນີ້ພີ່ນ້ອງເອີຍ ພາກັນເຂົ້າເສັ້ນກ່ອນພີ່ນ້ອງ ຕັ້ງວົງກົບເນາະ. ສົາລາວກໍຄັກດີເນາະ ເສົາເນາະ ໄມ້ຄັກດີ. ໂດຍ ໄມ້ຈິກ. ໄມ້ຈິກບໍ່ແມ່? ໄມ້ເຂົາຖາກເອົາລະວ່ານີ້ບໍ່? ເອົາຂວານຖາກເອົາເລີຍເນາະ. ນີ້ ມີແຕ່ແກ່ນລ້ວນໆເລີຍເນາະ. ຮະ ມີແຕ່ແກ່ນ ມີແຕ່ແກ່ນລ້ວນໆເນາະ. ຈັກຕີນບໍ່ມີ. ແຕ່ສະໄໝທີ່ວ່າຖາກເອົາເນາະ. ບໍ່ມີ ເປັນຫຍັງເຂົາຈະໄປຖາກ ເພາະວ່າມັນມີຈັກຕີນແລ້ວ ຈັກຕອກໄມ້ສະບາຍ. ນີ້ ງາມເລີຍ. ຕີໃສ່ຮຽບຮ້ອຍເລີຍ ຕໍ່ມາຈັ່ງໃດ ຄົບກັນເນາະ. ໄດ້ຊິໃສ່ໝ່ອງໃດຕົວນີ້? ໂຕ ແຕ່ພໍມັນຈັ່ງຫັກ ມັນເປັນຕາເນາະ. ມັນເປັນຕາ ເຮົາປາດເອົາ ມັນເປັນຕາເດ້ ເອົາໄໝ. ຈະໄດ້ບໍ່ນີ້ ກິນບໍ່ເຂົ້ານ້ຳກິນປາ ກິນບໍ່? ໄດ້ຫຍັງກິນມື້ນີ້? ໄດ້ລາບຊີ້ນ. ໂອ້ ລາບຊີ້ນບໍ່ມື້ນີ້? ແມ່ນ. ໂອ້ ຄັກແທ້ເນາະ. ຂອງຢູ່ ຂອງຢູ່. ມາບໍ່ທັນຊ້ຳ. ມາບໍ່ທັນ ຍົກໃຫ້. ເປັນຫຍັງມາບໍ່ທັນກັນເນາະ. ມື້ໃນພຸ້ນແຫຼະພີ່ນ້ອງເອີຍເນາະ ຈັ່ງວ່າກັນໃໝ່. ຄືແລ້ວບັດນີ້ເນາະ ໃສ່ຜ້າຫຍັງຄືແລ້ວ ງາມແລ້ວບັດນີ້ເນາະ. ແນມມາແຕ່ໄກແຕ່ທາງພຸ້ນ ໂອ້ ແດງຕ້ອງແລ້ວ. ແມ່ນ. ເຮົາບໍ່ຢາກເມືອເຮືອນບາດນີ້. ແມ່ກໍບໍ່ເຫັນຄົນອີກ ແມ່ນ. ເຫັນຄົນກໍເປີດບ່ອງຢ້ຽມເອົາແລ້ວບາດນີ້. ແມ່ນ. ໄດ້ແລ້ວ ມີບ່ອງຢ້ຽມຢູ່ເດ້. ແມ່ນ. ເຮົາຮ້ອນເຮົາຫຍັງກໍເອົາບ່ອງຢ້ຽມຫັ້ນແຫຼະ. ເອົາ ໃສ່ຜ້າເຂົ້າໄປມັນກໍງາມພີ່ນ້ອງເອີຍເນາະ. ແມ່ນ. ຜ້າຕັງເພິ່ງບາບ ເພິ່ງບາບຢູ່ເນາະ. ແມ່ນ. ລົມມາມັນໄປເນາະ. ມັນປົດຄືປາຄົນປົດນີ້. ເກັບເຄື່ອງກໍບໍ່ທັນເນາະ ຝົນຟ້າໃສ່ເນາະ. ຄືນີ້ຕັ້ງໃຈ ຄືນີ້ກໍຢ້ານລົມ. ຢ້ານບໍ່? ໂອ້ ມືດມາແຮງອີກເດ້ມື້ຄືນນີ້ ຄືຊິຕົກຢູ່. ເຂົາກຳລັງນັ່ງກັນໄປ ຢູ່ເພິ່ນນອນ ຈຶ່ງໃຈກຳລັງ ກຳລັງລົມເນາະ ກົດຍັງກວບລົງເຮົາວ່າ. ເພິ່ນພະຍາຍາມກວບເຄື່ອງເພິ່ນ ເຄື່ອງເພິ່ນລົງເອງ. ບໍ່? ຝົນມັນ ຢ່າວ່າມັນ ຝົນຟ້າເນາະ. ມັນກໍຊິບໍ່ລົງດອກ ບາດຢາກວ່າເນາະ. ມັນຕົກຫຼາຍ. ແມ່ນບໍ່ດອກ ແຕ່ຕົວນີ້ບໍ່ນີ້? ໃສ່ບໍ່ຖືກບໍ່? ແມ່ນແລ້ວເນາະ ແມ່ນແລ້ວເນາະ. ຢ້ານວ່າໃສ່ຂາດທຸກທີ່ເນາະ. ໃສ່ ຢ້ານວ່າໃສ່ຜິດທາງບໍ່? ແມ່ນ. ຢ້ານວ່າຊິໃສ່ແອນທາງນີ້ເນາະ ນີ້ແອນທາງນີ້. ຢ້ານວ່າໃສ່ຜິດທາງ. ຈິກເລີຍບາດນີ້. ແມ່ນແລ້ວບາດນີ້ ຈິກເລີຍ. ມັນເປັນໃດ? ໂອ້ ມັນນີ້ເນາະ. ມັນ ມີເອົາໄມ້ ໄມ້ສະຫຼາມອກ ໄມ້ສະຫຼາ ຊອຍໄມ້ສະຫຼາ. ກະລາເຄີຍເຮັດເນາະ. ຮະ? ກະລາເຄີຍເຮັດຫວາ? ເພິ່ນກໍເອົາ. ບໍ່ ເຂົາເຮັດງານເຂົາບໍ່ມອບເລີຍ ເຂົາໃສ່ ບໍ່ມອບເລີຍ ເຂົາເຮັດ. ອໍ ເອົາຫຍັງແມ່ສານນີ້? ເອົາຫຍັງ? ຮະ? ເຂົາເຈົ້າເອົາຢາງມາແຕ່ດົງພຸ້ນ. ຢາງນ້ຳ ສາຍນ້ຳຢົດບໍ່? ບາດນີ້ແມ່ໄປນັ່ງເບິ່ງ ໄປນັ່ງເບິ່ງເຂົາເຈົ້າສານນີ້ ບາດນີ້ ມາເຮັດເອງບໍ່ນີ້ນະ? ເຮັດເອງບໍ່? ເຮັດເອງ. ແມ່ຂໍເອົາ ມາສານບາດນີ້. ແມ່ນ. ເພິ່ນໃຫ້ຄືນໜຶ່ງ. ຄັກເນາະ. ແມ່ນ. ບາດຊີ້ມັນກໍໄດ້ນັ່ງຄັກເດ້ ປູກສາຍຢາງກໍເອົາເຮັດສານຊິໄດ້. ຮ້ອນ ຮ້ອນແທ້. ຮະ? ຄຳຍາມຮ້ອນ ຮ້ອນ. ມັນຮ້ອນບໍ່? ແມ່ນ. ມັນບໍ່ ລົມບໍ່ເຂົ້າເນາະ. ມັນບໍ່ລວມ ບໍ່ຄືສານເຮົາຕ່ຳບໍ່? ມັນບໍ່ມີ. ເອົ້າ ສະບາຍດີເດີ ສະບາຍດີທາງ ຈະມາກິນລາບບໍ່? ຮະ? ຈະມາກິນລາບບໍ່? ວ່າຊິມາຢູ່ແລ້ວ ບໍ່ທັນຊ້ຳ. ວ່າຊິຖ້າຢູ່ ວ່າຫຼາຍຄົນຢາກ. ບໍ່ຕິແລ້ວ ມັນກໍເວລາມັນກໍບໍ່ແມ່ນແນວຊິຖ້າແຫຼະເນາະ. ເຈົ້າມາຊ້າແທ້ມື້ນີ້. ມາຊ້າແດ່ມື້ນີ້. ຍາກວຽກບໍ່? ໂດຍ. ຢາກໄປສົ່ງລູກ ໄປສົ່ງລູກອີກບໍ່ມື້ນີ້? ສົ່ງແລ້ວກໍກັບເຂົ້າໄປເຮືອນອີກ. ຫຼາຍລົບເນາະ. ຫຼາຍລົບຫຼາຍເຕົ້າ ກໍເລີຍມາຊ້າແດ່. ມາຊ້າແດ່ເນາະ. ໂດຍ. ບໍ່ທັນພີ່ນ້ອງເອີຍ. ບໍ່ເປັນຫຍັງ ບໍ່ເປັນຫຍັງ ກໍເລີຍບໍ່ທັນກິນ ມື້ໜ້າກໍໄດ້ ຈັ່ງໄດ້ກິນເລື້ອຍເດ້ ມື້ໜ້າ ເອົາ ຍັງຢູ່ບໍ່? ລາວຄືຊິຮຽບຮ້ອຍເລີຍເນາະ ໂດຍ ໂດຍ ມາອັບເດດເບິ່ງກ່ອນ ບ່າວແສນ ໂດຍ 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 ບ່າວວຽງເພິ່ນໄປທາງໃດວະ ບ່າວວຽງ? ພຸ້ນ ເພິ່ນລົງຄລິບ ໂອ້ ພຸ້ນບໍ່ ດິນໃໝ່ເພິ່ນບໍ່? ຢູ່ນີ້ກໍເອົາບໍ່ຢູ່ມື້ນີ້ເພິ່ນວ່າ ຫຼາຍຄົນເນາະ ຫຼາຍຄົນ ມັນດຶງກັນໄດ້ບາງເທື່ອກໍໄດ້ 10 ປາຍຊ່ອງທີ່ນີ້ ບໍ່ ເພາະວ່າສັນຍານມັນກໍດຶງ ມັນກໍບໍ່ນັ້ນເນາະ ມາເພີ່ມອີກສາມຄົນເດ້ ເພີ່ມໃໝ່ມາອີກສາມ ແທນທີ່ຫຼາຍຄົນຊິດຶງສັນຍານມາເນາະ ບໍ່ໄດ້ສັນຍານຫາຍບາດນີ້ ຍາດກັນ ຍາດກັນ ໂອ້ຍ ໂອ້ຍເນາະ ໂອ້ ໄວເນາະ ໄວ ຊ່າງ ຜູ້ນີ້ມາແລ້ວເດ້ຫັ້ນ ອ່ານ ເພິ່ນຈະເວົ້າ ອ່ານເດ້ ພໍປານກັນນະ ໄປພຸ້ນກະ ເພິ່ນວ່າເພິ່ນໂທມາໃສ່ ໂອ້ຍ ໂຕຢາກໄປເຄີຍວ່າ ເອົາຫ້ອງກາງບາດນີ້ເນາະ ມັນກຳລັງຊິຂັ້ນເນາະ ກາງບາດນີ້ ຄັກໆໆ ມື້ນີ້ຈັກວ່າຊິໄດ້ຂ້າງໃດຂ້າງໜຶ່ງຢູ່ບໍ່ຈັກມື້ນີ້ເນາະ ມື້ນີ້ເພິ່ນຊິແອ້ມເບິ່ງຢູ່ ຈັກເບື້ອງເພິ່ນວ່າ ຢ້ານ ຂັ້ນຫ້ອງນອນກ່ອນເປັນຫຍັງ ຮະ ແອ້ມຂັ້ນ ຕົວຂັ້ນກ່ອນ ຂັ້ນຫ້ອງນອນ ມັນເຢັນເນາະ ເຈົ້າເນາະ ແບບວ່າແອ້ມຫ້ອງນອນກ່ອນ ຄັນຢາກເຢັນບໍ່ຍາກນີ້ ເຮົາບໍ່ຂັ້ນທາງນອກ ມັນຂັ້ນແຕ່ກາງພໍ ຊິແຍກວົງກ່ອນ ຮະ ແຍກວົງກ່ອນ ແຍກວົງກ່ອນ ອັນນັ້ນແຫຼະ ເຈົ້າວ່າແຍກວົງກ່ອນ ແຍກວົງກ່ອນຕິ ຄັກແລ້ວບາດນີ້ ໃສ່ຕົວນີ້ເຂົ້າໄປຄືໂລດເນາະ ໃສ່ວົງກົບວົງຫຍັງເຂົ້າໄປຄືໂລດໃດ ແມ່ນ ຄືໂລດໃດ ແມ່ນ ແມ່ນ ຄືເຮືອນບາດນີ້ ຄືເຮືອນບາດນີ້ ຕະກີ້ແນມມາໂລດ ຜາລາວເພິ່ງບະວ່າຢູ່ເນາະ ຜາຕັງລາວ ຖຽງນາອີ່ຫຼີຕະກີ້ ຄືເຮືອນ ລາວບໍ່ຢາກເຂົ້າໄປໃນເຮືອນບາດນີ້ ຄັກໆໆ ບາດນີ້ຄັກແລ້ວ ບາດນີ້ຄັກແລ້ວ ດີໃຈເພິ່ນແລ້ວບາດ ພີ່ນ້ອງເອີຍ ໄປ ດຽວລົງໄປນັ້ນກ່ອນ ຫາຄຳຫຼ້າກ່ອນເດີແມ່ເດີ ບໍ່ມີຫຍັງ ມື້ນີ້ມາອັບເດດ ມາຖາມມາໄຖ່ ໄປເລື່ອງນ້ຳເລື່ອງໃນກໍຟັງເບິ່ງ ອາດຈະເປັນຟັງເບິ່ງມື້ອື່ນນີ້ແຫຼະເນາະ ຄຳວ່ານັ້ນກະ ເລື່ອງເຈາະນ້ຳຫວາ ມື້ໃດຕຸ ຄຳວ່ານັ້ນກະອາດຈະເປັນມື້ອື່ນ ມື້ອື່ນ ອາດຈະເປັນມື້ອື່ນນີ້ແຫຼະ ຄຸຍກັບຜູ້ໃຫຍ່ເພິ່ນຢູ່ໂດຍ ຢູ່ດິນໃໝ່ບໍ່? ແມ່ນໆ ໂອ້ ຄຳວ່ານັ້ນກະຄຸຍກັບຊ່າງຫຍັງເພິ່ນໂອເຄແລ້ວກະມື້ອື່ນເດີນະ ໂອ້ ພີ່ນ້ອງເນາະ ໄດ້ ໄດ້ທາງເນາະ ໄດ້ນ້ຳແລ້ວເດີພີ່ນ້ອງ ບ່າວແສນມາແຈ້ງແຕ່ວານນີ້ ແຈ້ງແຕ່ວານນີ້ແມ່ນແຫຼະ ແຕ່ມື້ເຈາະນະ ກະໄດ້ຖາມທາງຊ່າງເຈາະນ້ຳເພິ່ນແລ້ວນະ ມື້ອື່ນເພິ່ນກະວ່າງຢູ່ວ່າຊັ້ນນະ ເພິ່ນວ່າງ ແມ່ນ ມື້ອື່ນເພິ່ນກະວ່າງ ມື້ນີ້ກະວ່າງວ່າຊັ້ນນະ ແຕ່ເຮົາກະຊິມາແຈ້ງມາຫຍັງບອກກ່ອນນະ ຄັນວ່າຈັ່ງໃດ ຄັນເປັນໄປໄດ້ກະຢ້ານມື້ອື່ນບໍ່? ແມ່ນໆໆ ຖ້າວ່າບໍ່ມີການປ່ຽນແປງຫຍັງຊີ້ນະ ຖ້າວ່າບໍ່ມີການປ່ຽນແປງຫຍັງກະເອົາມື້ອື່ນ ມື້ອື່ນເນາະ ໂດຍ ເຈາະນ້ຳແລ້ວຊິຕັ້ງເສົາເຮືອນໄດ້ບໍ່ນີ້? ບໍ່ແລ້ວເນາະ ໂອ້ຍ ໂຕນີ້ຂ້ອຍຍັງບໍ່ມີຫຍັງເດີ ຍັງບໍ່ມີ ບໍ່ມີໂຕນີ້ ຍັງບໍ່ມີບໍ່? ແມ່ນໆໆ ຂ້ອຍເວົ້າໄປກ່ອນ ໂອ້ຍເນາະ ລຸ້ນຢູ່ຕິ ເລີ່ມຕັ້ງເສົາເລີຍ ບໍ່ແມ່ນເນາະ ລຸ້ນຢູ່ເດ້ເນາະ ດີໃຈພີ່ນ້ອງ ແຕ່ວ່າກໍລຸ້ນເບິ່ງເນາະ ວ່າຊິເປັນຈັ່ງໃດ ຫຼັງຈາກທີ່ເຮົາເຈາະນ້ຳເຈາະໃນໄດ້ແລ້ວ ແລ້ວມັນຈະຊິມີຫຍັງເຂົ້າມາ ແລ້ວເຮົາກໍຈັ່ງແຈ້ງເພີ່ມເຕີມອີກ ເຮົາຈັ່ງ ປະຊຸມກັນເນາະ ແມ່ນໆ ຜູ້ໃຫຍ່ທາງໃດບໍ່ແຊນ ນ້ຳນີ້ ທາງແມ່ເພັດ ແມ່ເພັດ ແມ່ເພັດທີ່ວ່າເພິ່ນມາ ເພິ່ນມາຕອນນັ້ນເດ້ ເຫັນບໍ່? ຂ້ອຍເຫັນເພິ່ນຢູ່ ແມ່ນໆ ລາວຊິ ອັນຄົນນັ້ນ ມີນ້ຳມີນວນແດ່ເນາະ ແມ່ນໆ ແມ່ນເນາະ ເພິ່ນມາຕອນນັ້ນເດ້ ຄົນກໍຢາກຄືບໍ່ແຊນນີ້ແຫຼະພີ່ນ້ອງເອີຍເນາະ ນີ້ຄືກັນນີ້ແຫຼະ ເພິ່ນກໍແຕ່ວ່າເພິ່ນຄົນຂາວເນາະ ໂດຍ ເຫັນຢູ່ເນາະ ເພາະວ່າເຮືອນຂ້ອຍນະ ຢູ່ໃກ້ກັນ ແບບເປັນໜ້າຫາກັນ ແມ່ນ ສ່ວນຫຼາຍຂ້ອຍໄປຊື້ເຄື່ອງເຮືອນລາວກໍບໍ່ໄດ້ຖືເງິນໄປນຳດອກ ມີແຕ່ຕິດ ມີແຕ່ເຊັນຢ່າງດຽວ ບໍ່ເປັນຫຍັງ ບໍ່ເປັນຫຍັງ ຊື້ຮ້ານອື່ນ ຈ່າຍສົດ ເຊັນມາເຊັນຮ້ານນີ້ຄືວ່າ ເພິ່ນເມຍລາວເດ້ ເມຍລາວເປີດຮ້ານຂາຍ ເປີດຮ້ານຂາຍເຄື່ອງ ຮ່ວມກັນ ອາໄສກັນ ໃກ້ດອກ ເພິ່ນເຊັນກະໃກ້ຢູ່ດອກ ເຮືອນໃກ້ກັນຢູ່ນະ ເພິ່ນຊິໄປທາງໃດເດ້ວະ ບໍ່ ຮ້ານເຮືອນລາວກໍຕັ້ງຖືກຈຸດໄດ໋ ມັນພໍຂາຍ ເພາະວ່າ ແມ່ນ ມີລູກຄ້າເຂົ້າມາເດ້ ແມ່ນກັບ ແກັດເຂົ້າຫັ້ນ ແມ່ນກັບຈັງຫວະມັນກະ ແກັດເຂົ້າຫັ້ນ ແມ່ນ ຄື ຕົວໜ້າເຮືອນຄືເຮືອນ ທາງອັນຕູ້ຊິດກໍແບບວ່າໂຮງສີຫັ້ນນະ ບັດນີ້ລູກຄ້າເພິ່ນມາສີເຂົ້າສີນ້ຳ ເພິ່ນກໍຫິວນ້ຳຫິວໃນ ເພິ່ນກໍມາຊື້ຢູ່ຫັ້ນຊີ້ນະ. ເຂົ້າໃໝ່ນີ້ມີແລ້ວ ຈົນບໍ່ໄດ້ນັບ ນັບພັນເນາະ. ໂດຍ ຊ່ວງຮ້ອນ ສີເຂົ້າ ແມ່ນ ມັນຢູ່ໃກ້ກັນເລີຍແຫຼະ. ນີ້ໄກກວ່ານະ ພາກທາງ ຄົນລະພາກທາງ ເອີ ຄົນລະພາກທາງເລີຍ. ຕິດກັນ ເຮືອນຕິດກັນ. ເຫັນຊາວບຸນເຮົາເຮັດຫຍັງເລີຍບ້ານເຈົ້າ. ຈະເລີນບໍ່? ເລີນດອກ ອັນມັນສະດວກສະບາຍເນາະ. ໂດຍ ໄປກິນຢາ ເຂດເຮືອນລາວນັ້ນກະ ຮັກພວກລູກຜູ້ຊາຍໃຫ້ເບິ່ງເຮືອນ. ເອີ ຢາກເຫັນເຮືອນບາດນີ້. ຖ່າຍຢູ່ເນາະ ຖ່າຍຢູ່ ແຕ່ວ່າມັນຜ່ານໄປແລ້ວ ມັນ ເກົ່າເດ້. ແມ່ນ ແມ່ນ. ແມ່ຫາກະເຫັນຊ່ວງໄດ້ໂທລະສັບນະ. ຕະກີ້ຍັງບໍ່ມີບໍ່? ແຕ່ກີ້ຍັງບໍ່ເຫັນໂລກພາຍນອກເນາະ ເຫັນແຕ່ພາຍໃນ. ເຫັນແຕ່ຢູ່ໃນເຮືອນ. ອັນ ເວົ້າງ່າຍໆຊະ ບ່າວແສນ ຂະໜາດວ່າເນັດເນາະ ບ້ານນີ້ກໍຍັງ ກໍຄືເຮົາເຂົ້າມາຢູ່ເນາະ ຍາກ ຍາກອີ່ຫຼີ. ອິນເຕີເນັດນີ້ກໍບໍ່ມີເດ້ພີ່ນ້ອງ ດຽວນີ້ ຍາກເນາະ. ນັ່ງຢູ່ເທິງຖຽງນີ້ ຊິຊຸມເຮົາຖ່າຍແລ້ວນີ້ ພຸ້ນ ໄປຫາລົງຢູ່ໝ່ອງໃໝ່ພຸ້ນເນາະ. ແມ່ນຄວາມຍັງ ແມ່ນ ຄັກ ບໍ່ມີຫຍັງເລີຍ ບໍ່ໄດ້ເບິ່ງ. ໃຊ້ເບີຫຼັກຫຍັງໃຊ້ຢູ່ນີ້? ຫຼັກ 7 ຫຼັກ 7 ໂອ້ ຈັ່ງພໍເນາະ. ເພາະຊຸມເຮົາບໍ່ມີເນາະ. ເຮົາຫຼັກ 9 ເດ້ເນາະ. ແມ່ນໆໆ. ຄັນຫຼັກ 7 ນີ້ເບິ່ງໄດ້ສະດວກ. ຄັນຫຼັກ 9 ບໍ່ມີເລີຍ. ບໍ່ມີ. ຫຼັກ 9 ບໍ່ມີເລີຍ ຈັ່ງພໍແຫຼະ ຈັ່ງໄດ້ພາກັນໄປພຸ້ນ ປີນຕົ້ນໝອກຕົ້ນໄມ້ ຄືນ້ອງກໍໃຫ້ມັນເຖິງກ່ອນເນາະ. ຄັນແມ່ເບິ່ງອັນໂຕຫຼັກ 7 ໃສ່ຫຼັກ 7 ນີ້ ເບິ່ງເຂົາເຈົ້າຈົນຈົບ. ຈະກ້າວໃຫ້ເບິ່ງແຕ່ຂ້າງ. ເອີ ຄັນຫຼັກ 9 ເບິ່ງແຕ່ຂ້າງ. ຕິດຕາມຢູ່ເດ້ເນາະ. ລາວກໍເບິ່ງລາວ. ເອີ. ເບິ່ງເຂົາເຈົ້າເດ້ ວາງຫັ້ນໄປຫັ້ນໄປນີ້. ເອີ ຢູ່ໃສເດ້. ແມ່ນຶກວ່າຄົນມາຈາກປະເທດນອກເທດນາ. ເບິ່ງໄປເບິ່ງມາ ບໍ່ຄິດວ່າຊິໄດ້ມານັ່ງຄຸຍກັນແບບນີ້ເນາະ. ແມ່ນ. ເອີ. ເຫັນເຂົາເຈົ້າໄປບ້ານນັ້ນບ້ານນີ້ ຊ່ຳມັນບ່າວອັນ ບ່າວຕຽງ ບ່າວຕຽງຄຳ. ບ່າວຕຽງຄຳ ບ່າວຕຽງທອງ ທອງ. ເອີ ຕຽງຄຳນາກາຍພຸ້ນນະ. ຄຳກັບທອງບໍ່ຄືກັນເດ້ເນາະ. ບໍ່ ສ່ວນຫຼາຍຄົນຈະເອີ້ນວ່າຕຽງຄຳເດ້. ຄຳກັບທອງກໍຄືກັນຢູ່. ມັນຄຳນະ ຄຳປະເສີດເລີດ. ເອີ. ມັນຜູ້ດີ ເອີ ຕຽງຄຳ ລູກເວົ້າແມ່ປະເສີດເລີດລ້ຳນີ້. ຄຳກໍຖືກເນາະ ຄຳກໍຖືກ ເອີ ຄຳກໍຖືກ ທອງກໍຖືກ. ເອີ. ແມ່ຮ້ອງວ່າ ບ່າວຄຳປະເສີດ. ເອົ້າ ແນວໃດກໍຕາມ ບຸນຈະມາຮອດໄດ້ເນາະ ບໍ່ແມ່ນ. ແມ່ນໆ. ເອົາໜ້າຊິກ່ຽວກັນຢູ່ນີ້ເນາະ. ແມ່ນໆ ດີໃຈນຳເພິ່ນເດ້ເນາະ ທີ່ວ່າເພິ່ນເຫັນເພິ່ນໄດ້ຜຸງໄດ້ຜາໃໝ່ ທາງເຮົາກໍໄດ້. ເພິ່ນເປັນຫຼັກຢູ່ນີ້ເດ້ ບໍ່ແມ່ນເນາະ. ແມ່ນໆ. ມີຫຍັງກໍບອກ ອັນເອົາແດ່ລູກຊາຍເຈົ້າ. ແມ່ນແລ້ວ ແອ່ງດຽວກໍໄປພຸ້ນແດ່ ກໍບໍ່ໃຫ້ໄປລະຊະລະຊາຍ ແມ່ຍາກ ບໍ່ແມ່ນວ່າແມ່ຊິໄປເຝົ້າຄູ່ມື້ແມ່ນບໍ່? ແມ່ນ. ເອີ ແຕ່ບາດນີ້ລູກເອີຍ ເຫັນເພິ່ນເຮັດເພິ່ນສ້າງ ເຈົ້າມີບ່ອນຢູ່ບ່ອນເຊົາ ໃຫ້ເຈົ້າຕັ້ງອົກຕັ້ງໃຈ. ແມ່ນແຫຼະ. ແມ່ວ່າບໍ່ໃຫ້ໄປລະຊະມາລະຊາຍ ຄຳດາເອີຍ ແຕ່ແມ່ກໍຄືຄອບຄົວແມ່ ເພິ່ນເຮັດໃຫ້ເນາະ. ໂດຍ. ມັນຄ່ອຍໆ ຈັ່ງຊິໄດ້ຫາລູກໄດ້ແມ່ນບໍ່? ມັນວຽກ. ແມ່ນ. ເອີ ບາດນີ້ຍາກກັບແມ່ ວຽກກັບແມ່ ຜູ້ໜຶ່ງໄປທາງໜຶ່ງ ຜູ້ໜຶ່ງໄປທາງໜຶ່ງ. ຍັງກັບແມ່ນີ້ ແມ່ຊິໃຫ້ເຈົ້າໄປລະຊະມາລະຊາຍ ຫາກິນຕາມປົກກະຕິ. ບໍ່ໃຫ້ຄຸຍໂມ້ໂອ້ອວດ ແມ່ເວົ້າ. ໂດຍ. ຢູ່ໄປ ໄປວັນໆ. ໂດຍ. ມັນກໍເວົ້າ ມັນກໍ ເອີ. ດີແລ້ວ ດີແລ້ວ ທີ່ວ່າບອກແນວທາງທີ່ດີໃຫ້ເພິ່ນເນາະ. ບໍ່ໃຫ້ລືມເນາະ. ແມ່ນ. ມີຫຍັງໃຫ້ກິນຫາເວົ້າ. ແມ່ນ. ແລ້ວກໍບໍ່ໃຫ້ກິນສີ່ຄົນ. ມີຫຍັງກໍແບ່ງປັນກັນ. ມີຫຍັງໃຫ້ກິນ. ແບ່ງປັນກັນເນາະ. ໂດຍ. ມັນຢາກບຸນຄຸນຄືລູກເວົ້າແຫຼະ ມາຕອບກັນໄປ. ເອົາບຸນເນາະ. ເອີ ແມ່ນຊິກູມີເນາະ ຈະໄວ້ບໍ່ແມ່ນ. ແມ່ນໆ. ຄຳວ່າແນວມີ ກັບອັນເຮົາກໍໃຫ້ໄດ້ຊ່ຳໃຫ້ ບອກ ເຮົາມີ ເຮົາໃຫ້ຊ່ຳເຮົາໃຫ້ມີໃຫ້ໄດ້. ແມ່ນ. ຊ່ຳເຮົາໃຫ້ໄດ້ເນາະ. ແມ່ນ. ເຮົາຊິໃຫ້ເກີນມີເຮົາກໍບໍ່ມີ. ແມ່ນ. ໂດຍ. ເອີ ໃຫ້ຊ່ຳເຮົາໃຫ້ໄດ້ ຊ່ຳນ້ຳໃຈຫັ້ນແຫຼະ. ໂດຍ. ປັນຊ່ຳເຮົາປັນໄດ້ ຊ່ຳຄຳໝາກຄຳພູ ໝູ່ຂໍ ມັນພູຍັງບິນໜຶ່ງ ອ້າວ ຄືແຕ່ແມ່ກໍຢາກມີ ຈົ່ງໄວ້ຕົວເອງແດ່. ແມ່ນ. ເຮົາໃຫ້ເບິດ ຢາຍເຮົາກໍງອກຈະໄດ້ເນາະ. ເຮົາກໍຍິ້ມ ເຂົາມາໃຫ້ເບິດນະ ຕ້ອງປັນກັນແມ່ວ່າ. ໂດຍ. ເພາະວ່າລາວກໍຂາດ ທີ່ຜ່ານມາລາວກໍຂາດຄົນຕັກຄົນເຕືອນເນາະ ຄົນບອກຄົນສອນບາງຢ່າງກໍໄດ້. ແມ່ນ. ປົກກະຕິໄດ໋ພີ່ນ້ອງເອີຍ. ແມ່ນ. ຊ່ຳລູກເອງ ຊ່ຳແມ່ ບໍ່ໄດ້ເວົ້າໄດ້ປາກກັບໃຜເນາະ. ບໍ່ ຄົນບໍ່ມີຫຼັກມີແຫຼ່ງເນາະ. ແມ່ນ. ຍັງດີແລ້ວລາວຍັງເວົ້າເພິ່ນໃຫ້ພາລູກລາວໄປຫາຂໍທານກິນເນາະ ເວົ້າຂໍໂທດນຳເນາະ. ຊ່ຳຂໍເອງເນາະ ໄປເຮືອນນັ້ນເຮືອນນີ້. ບໍ່ ກໍຍັງ ລາວກໍຍັງແບບເຮັດວຽກເຮັດງານ ເຮັດວຽກເດ້ເນາະ. ເຮັດວຽກ ເຮັດວຽກເດ້ ເຮັດວຽກ ເຮັດງານແລກກິນ. ແມ່ນໆ. ຄືແມ່ເວົ້າແລ້ວ ລາວກໍເອົາເຫື່ອແຮງໄປແລກເນາະ. ອີກຢ່າງກໍ ລາງເທື່ອກໍຜູ້ດີເນາະລູກ ເພິ່ນກໍເຂົ້າສຸກ ເພິ່ນກໍໃຫ້ເຂົ້າສານກໍໃຫ້ເນາະ. ລາວກໍດີແລ້ວ ຄົນຈັ່ງ ເອີ ຕົນເນາະ. ແມ່ນ. ບາງຄົນບັດຂາຍ ຄືລາວວ່າແຫຼະ 80 ລ້ານ ມີຜູ້ໃຫ້ລາວໄດ້ ບໍ່ແສນເອີຍ. ລູກລາວນັ້ນບໍ່? ແມ່ນ. ໂອ້. ຕອນລາວຢູ່ບ້ານເມຍລາວນະ. ເຂົາຄົນທາງພຸ້ນແລ້ວ. ບໍ່? ມີຜູ້ຢາກເອົາໄປລ້ຽງ ຢາກມາຜູກແຂນມັດແຂນເອົາໃນ 80 ລ້ານ. ແມ່ນ. ລາວກໍບໍ່ຍອມ. ມາລ້ຽງ. ເຖິງເຮົາຈະບໍ່ມີປານໃດກໍບໍ່ຍອມນະເນາະ. ບໍ່ຍອມ. ບໍ່ຍອມ ບໍ່ຍອມ. ແກມາຢູ່ໃນບ້ານ ເຮົາວ່າກໍຮັກແພງຢູ່ບັດນີ້ເນາະ. ແຕ່ຢູ່ໃນບ້ານ ແມ່ນຢູ່ວ່າເຮົາບໍ່ມີກໍເຮົາກໍຫາ ຄ່ອຍຫາໄປສູ່ໄປຫັ້ນແຫຼະເນາະ. ແມ່ເວົ້າລອງ ລອງໃຈມັນ. ລອງເບິ່ງບໍ່? ຄຳວ່າໃຫ້ເຂົາໃຊ້ລູກ ແຕ່ມຶງໄປຫາເງິນເດີ ເຮົາບໍ່ໄດ້ ມັນວ່າ ເປັນໃດເຮົາກໍຊິສູ້ຊີວິດ ມັນວ່າ ເວົ້າດຽວແລ້ວ ມັນຊິຊ່ຳໃດນະກັບລູກ. ໂອເຄ ເຮົາໄດ້ ມັນວ່າ ແສນເຮົາບໍ່ມີ ເຮົາໃຫ້ບໍ່ໄດ້. ລູກເຮົາບໍ່ໄດ້ກິນກໍຢ່າ ມັນວ່າ ແຕ່ລູກໄດ້ກິນ. ອົດເອົາຕິ. ຂໍແຕ່ລູກໄດ້ກິນເນາະ. ແມ່ນຄວາມມັນ. ແບບຈະເຮົາເຮັດຫຍັງໃຫ້ລູກກິນ. ເອົາ ມີແຕ່ວ່າຈັ່ງໃດກໍຄ່ອຍບອກຄ່ອຍສອນເພິ່ນໄປເລື້ອຍໆເນາະ. ໂດຍ ແນະນຳເພິ່ນໄປເລື້ອຍໆແຫຼະ. ກໍອາໄສທາງແມ່ເພິ່ນນັ້ນແຫຼະເປັນຜູ້ຕັກເຕືອນ ແນະນຳແນວທາງໃຫ້ມັນດີເນາະ. ຢ່າງການໄປການມາເນາະ. ແມ່ນໆ ອາໄສທາງແມ່ເພິ່ນໄດ້ບອກ ຄ່ອຍບອກຄ່ອຍເຕືອນແນະນຳທາງທີ່ມັນດີ. ເວົ້າຈາເນາະ. ແມ່ນ ໆ. ຍາມແມ່ໄປ ໄປໃກ້ບອກເນາະ. ໂດຍ. ເຮົາກໍຊິຢູ່ຮ່ວມກັນ ຊິບອກຄົນນີ້ກໍບໍ່ແມ່ນນະລູກ ຕ້ອງບອກຕົວນີ້ໃຫ້ຈຳ. ໂອ້ຍ ປ່ອຍປະລະເລີຍທີ່ພໍ່ແມ່ບອກໄປເນາະ. ແມ່ນ. ເຈົ້າຊິຖືເບົາເອົາງ່າຍໄວ້ ແມ່ເພິ່ນເວົ້າອີກ. ໂດຍ. ເຈົ້າຢາກໄປເຮືອນ ໄປ ເຈົ້າມີ ເຈົ້າໄປແມ່. ໂດຍ. ຕ້ອງທຳມາຫາກິນ. ໂດຍໆ. ທີ່ເພິ່ນຊ່ວຍກັນ ເຮົາໄດ້ມີເງິນເພິ່ນເດ້. ໂດຍ. ເຮົາກໍຫາກິນໄດ້. ໂດຍ. ຍາມເພິ່ນມາເພິ່ນກໍໃຫ້ເງິນ. ດີແລ້ວເນາະ ທາງຄຳຫຼາດມາພໍ້ທາງແມ່ເພິ່ນເນາະ. ແມ່ນໆ ດີຢູ່. ຄົນແບບທີ່ວ່າຍົວະໃສ່ວຽກຫຼ້າໆກໍມີເດ້ເນາະ. ໂອ້. ຄົນເຮົາມັນບໍ່ຄືກັນນະ. ແມ່ນໆ ຄິດຄວາມຄິດແຕກຕ່າງກັນໄປ ແຕ່ລະຄົນກໍໄດ້. ໃຫ້ໄດ້ເນາະ. ໂດຍ. ອັນນີ້ບໍ່ຢາກກະຈິກະຍິງ ແມ່ບໍ່ຢ້ານໃຜເລີຍ. ວາສະໜາເນາະ. ໂດຍ ໂດຍ. ເອົາ ກໍມີແຕ່ແນວນັ້ນແຫຼະເນາະ ທາງເຈົ້າໂອ້ລົມກັບທາງແມ່ເພິ່ນອີກ. ໂອເຄ ເດີ ໂດຍ ໂດຍ ໂດຍ. ຄືກັນເນາະ. ໂດຍ ໂດຍ. ເບິ່ງສ້າງເຮືອນກ່ອນ. ໂອ້ ໄວໆໆ ຄັກຂະໜາດເນາະ. ໂທ້ ເບິ່ງ ລົງໄປລໍເບິ່ງຂ້າງລ່າງກ່ອນ. ອຶບ ພີ່ນ້ອງເອີຍ ຕັ້ງເຊັນເນາະ ຕັ້ງເຊັນຝາ ພີ່ນ້ອງເອີຍ ຕັ້ງເຊັນໝ່ອງໃດມັນຫ່າງ ເພິ່ນກໍຕັ້ງເສີມໃສ່ອີກ. ຄັກໆໆເນາະ. ໂອ້ ຄືເຮືອນແລ້ວບາດນີ້ເນາະ ມີວົງກົບວົງຫຍັງແລ້ວ ຄືໂລດເດ. ໃສ່ວົງກົບເຂົ້າໄປງາມໂລດເດ້ເນາະ. ຖ້າໃສ່ຝາບໍ່ມີວົງກົບກໍບໍ່ງາມອີກເດ້ນີ້. ມັນກໍເປັນອີກມ້ວນໜຶ່ງກໍໄດ້ພີ່ນ້ອງ ຖ້າວ່າມີວົງກົບເນາະ ມີບ່ອນຢ້ຽມນີ້. ຕ້ອງໃຫ້ມັນຄົບເດ້ເນາະ. ໄປຊະພີ່ນ້ອງ ຈັ່ງໃດກໍທາງບ່າວແສນຈະຂໍໂຕໄປກ່ອນເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພເນາະ. ມື້ນີ້ກໍເຂົ້າມາອັບເດດເບິ່ງເຮືອນເບິ່ງຊານທາງຜູ້ມີປ້າຜູ້ມີພະຄຸນກັບທາງນ້ອງຄຳຫຼ້າຫັ້ນແຫຼະພີ່ນ້ອງເອີຍ. ເຮືອນຊານເພິ່ນກະເລີ່ມ ເອົາ ຈັ່ງໃດກໍຕາມແຕ່ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຢູ່ດີມີແຮງເນາະ. ສະບາຍດີ.